ເຮືອນຢູ່ບໍ່ນີ້ ຫຼືເຮືອນຄົວນີ້ເອື້ອຍ? ເຮືອນຢູ່ ເຮືອນຢູ່ແທ້ໆເລີຍ. ໂອ້ my god ສະບາຍດີລູກ. ສະບາຍດີ. ໃສຜູ້ອີກຜູ້ໜຶ່ງເດ້? ສະບາຍດີນາງ. ສະບາຍດີ. ຜູ້ນີ້ນ້ອງບໍ່ນີ້ ຜູ້ນີ້ຫາ? ໂດຍເດີ. ຢູ່ກັນໄດ້ເປັນອັນນີ້. ສະບາຍດີເດີເອື້ອຍເດີ. ສະບາຍດີ. ໂທ້ ນອນກັນຢູ່ນີ້ເລີຍ ອັນນີ້ຕິ ອັນນີ້ຕິ. ນອນຢູ່ນີ້. ນາງເຄີ ຈັກປີແລ້ວ? 25 ປີ. 25 ປີໜຶ່ງບໍ່? ໂອ້ ປະແພ ໄດ້ບັກຄຳ ຈະແມ່ນບັກຄຳໂຕໃດກິນ ອັນນີ້ກິນນີ້ ເບິ່ງ ອ້າຍຊິແບ່ງໃຫ້ມາ ອັນນີ້ຫຳ ເອົາ ເອົາມີ ເອົາໄວ້ກິນນຳກັນເດີ ເອົາແບ່ງກັນກິນເອົາ. ເອົາ ອັນນີ້ເຮົາເອົາໃຫ້ເດີ. ຂະໜົມໄວ້ແບ່ງກັນກິນເດີນາງເດີ ປາກະປ໋ອງເດີ. ໂອເຄ ເອົາໃສ່ເບິດໂລດ ເອົາໃສ່ເບິດໂລດ ເອົາ ແຕ່ວ່າຊິອັນນັ້ນກັນ ມັນຊິບໍ່ພໍກັນ. ເຫັນຢູ່ ກໍນຶກວ່າເຮືອນຄົວເຮືອນຫຍັງຫັ້ນນະ. ເຂົ້າໄປເບິ່ງ ເຂົ້າມາເບິ່ງກໍມີຄົນຢູ່ຄົນຫຍັງກໍກະໂດຢູ່ ຈົບດີຢູ່. ລຳບາກບໍ່ຢູ່ແບບນີ້? ລຳບາກ ອຸກໃຈ ນອນຄິດຢາກໄດ້ ຢາກເຮັດເຮືອນ ບໍ່ໄດ້ ຫາເງິນກໍບໍ່ໄດ້ ໄດ້ບໍ່ຫຼາຍ ໄດ້ແຕ່ພໍໄດ້ຊື້ກິນຊື່ໆເນາະ. ໂດຍ. ເພິ່ນກິນເຂົ້າ ຄືຊິຫິວຄັກ ເບິ່ງດູ ເບິ່ງຫຳມັນດູ ເບິ່ງດູ. ໂອ້ຍ ກະບາບໄດ້ຫຼາຍເນາະ. ຈັກກິນເຂົ້າກັບຫຍັງຫັ້ນນະ. ເອົາ ຈັກໜ່ອຍຊິລົງໄປເບິ່ງເພິ່ນເນາະ. ໄປເບິ່ງ. ໂອ້ ໃສ ອັນນີ້ກໍເຮືອນຄົນບໍ່ນີ້? ໂອ້ ໃສ ອ້າຍເຫັນເຂົາເຈົ້າກິນເຂົ້າຢູ່ກີ້ນີ້ ເຫັນເດ້ ເຫັນເດັກນ້ອຍກິນເຂົ້າຢູ່ໃດ໋. ໃສ ໃສ ໃສເຈົ້າຂອງເຮືອນເພິ່ນ? ບໍ່ຄືເຫັນເດັກນ້ອຍກິນເຂົ້າຍ່ອມໆຢູ່ກີ້ນີ້? ເຫັນບໍ່ ຄືເຫັນຍ່າງໄປທາງນັ້ນບໍ່? ເຫັນເພິ່ນກິນຂວດໆ ກິນເຂົ້ານຳໝໍ້ຢູ່ນະ ກິນນີ້ນະ. ແມ່ນບໍ່? ສະບາຍດີເດີ ບໍ່ເຈັບເດີ. ເຮືອນຄົນ ເຮືອນຄົນຢູ່ບໍ່ນີ້ກໍໄດ້? ຄົນຢູ່. ໂທ້ ນີ້ຢູ່ຂ້າງເຮືອນ. ເຂົ້າໂຮງຮຽນບໍ່ນີ້ຮະ? ສະບາຍດີລູກ. ແມ່ເປ ສະບາຍດີ ແມ່ເປ ໂດຍ ມາກັບ ນີ້ແມ່ເປ ຈະໄປຫຍັງ? ນັບຕົວ ໂອ້ ໄປຢາແລ້ວໄປ ເພິ່ນຢ້ານເນາະ ເພິ່ນຢ້ານ. ໄປໆ ພໍດີພໍລີຊິລົງໄປເບິ່ງເຮືອນລຸ່ມກ່ອນ ເພາະວ່າ ເຮົາກໍບໍ່ຮູ້ເດ້ ແຕ່ບໍ່ເປັນຫຍັງ ມີ ຄັນນັ້ນເຮົາຈະກັບຂຶ້ນມາ ເພາະວ່າມີບ່າວ ໂທມາວ່າ ຄົນໂທມາຂໍຄວາມຊ່ວຍເຫຼືອນຳບ່າວເຈັບວ່າຊັ້ນ ເພິ່ນຢາກໃຫ້ມາເບິ່ງເນາະ ແຕ່ກໍບໍ່ໝັ້ນໃຈວ່າອັນນັ້ນ ຈັກເພິ່ນເປັນແນວໃດລະ ກໍໄປເບິ່ງເນາະ. ບໍ່ມີບັນຫາຕອນນີ້ ເຮົາໄປເບິ່ງໃຫ້ໄດ້ເບິດພີ່ນ້ອງເອີຍ ເປັນແນວໃດຈັ່ງໃດກໍໄປວ່າກັນເນາະ ແຕ່ວ່າຢູ່ລຸ່ມພຸ້ນເນາະ ຢູ່ບ້ານທົ່ງຫວາຍເດີພີ່ນ້ອງເດີ ທັກທາຍສະບາຍດີກັນຢູ່ບ້ານທົ່ງຫວາຍ ເມືອງທ່າແຕງເນາະ ແຂວງເຊກອງ. ຢູ່ທາງລຸ່ມພີ້ເນາະ ອໍ ເປັນບ້ານຊອກຫຼີກໝູນ້ອຍ. ໂອ້ຍ ຕະອຸ້ຍ ຕະອຸ້ຍ ອັນນີ້ ຕະອຸ້ຍອີ່ຫຼີອັນນີ້ນະ. ເພິ່ນໂທມາຂໍຄວາມຊ່ວຍເຫຼືອນຳບ່າວເຈັບວ່າຊັ້ນເນາະ. ຕອນນີ້ເຮົາກໍຢູ່ບ້ານນ້ອງສາລີນີ້ແຫຼະ ເອົາ ເວົ້າງ່າຍໆກໍໄດ້ ພີ່ນ້ອງເນາະ. ໃສ ຢູ່ໝ່ອງໃດແຈໃດບາດນີ້ ຊິແມ່ນຫຼັງນີ້ບໍ່? ລາຍລະອຽດກໍມີແຕ່ວ່າຢາກໃຫ້ຖາມເອງ. ບໍ່ມີບັນຫາ ບໍ່ຮູ້ນະ ບໍ່ມີບັນຫາ ບໍ່ມີບັນຫາ. ແຕ່ລະເທື່ອນີ້ນ້ອງກໍພໍຮູ້ ແຕ່ວ່າອັນນີ້ບໍ່ຮູ້ປານໃດ. ບໍ່ເປັນຫຍັງ ຈະເຂົ້າໄປຫາລາວໄປ ເຂົ້າໄປສື່ສານພາສານີ້ ຫຼັງນີ້ບໍ່? ແມ່ນ. ໂອ້ ບໍ່ຢູ່ຍັງບໍ່ຈັກບໍ່? ຢູ່ຫວາ? ນີ້ ຈື່ບໍ່ ນ້ອງຜູ້ນີ້ນີ້? ຈື່ຢູ່ ອີ່ຫຼ້ານີ້ເດ້. ແມ່ນ. ທີ່ເຮົາມາຫາມື້ນັ້ນ. ໂອ້ ອັນນີ້ຈິທີ່ລາວຖ່າຍໃຫ້ເຈົ້າເບິ່ງນະ? ແມ່ນ ເບິ່ງນີ້. ພີ່ນ້ອງ ໃສອັນນ່າ ຄົນໃດເຈົ້າຂອງເຮືອນນະລູກ? ໂອ້ ວ່າຢູ່ໃນ ຢູ່ໃນຫັ້ນບໍ່? ໂອ້ ເຈົ້ານີ້ບໍ່? ນີ້ໆ ຢູ່ໃນ. ໂອ້ ໄດ້ໃສ່ສົ່ງໃຫ້ລູກກ່ອນ. ປາດໂທ້ ພີ່ນ້ອງເອີຍ ວ່າໃຫ້ລາວໃສ່ສົ່ງລູກລາວກ່ອນ. ເຮືອນຢູ່ບໍ່ນີ້ ຫຼືເຮືອນຄົວນີ້ເອື້ອຍ? ເຮືອນຢູ່ ເຮືອນຢູ່ແທ້ໆເລີຍ. ໂອ້ my god. ໂອ້ ບໍ່ມີຊ່ອງເປັນປີຊ່ອງ. ປາດໂທ້ ໃສເອື້ອຍກິນນີ້? ໂອ້ ໃສອອກມາເບິ່ງດູຫາ ນອນຢູ່ນີ້ເລີຍບໍ່ນີ້ຫັ້ນນະ? ແມ່ນ. ໂອ້ ໃສຢູ່ຈັກຄົນອັນນີ້? ສາມຄົນ ສີ່ຄົນ. ປາດໂທ້ ລູກມັນກິນນົມບາດນີ້ເນາະ. ບໍ່ໃຫ້ກິນນົມກ່ອນກໍໄດ້ ກິນນົມກ່ອນກໍໄດ້. ຢູ່ກັນໄດ້ນີ້. ນອນຢູ່ສາມຄົນ ສີ່ຄົນວ່າຊັ້ນ. ໂອເຄ ໂອເຄ ໂຕນີ້ນະເຮືອນຕ່າງ ບໍ່ແມ່ນເຮືອນເຈົ້າບໍ່ໂຕນີ້? ບໍ່ແມ່ນ. ບໍ່ແມ່ນອັນນີ້ຕິ? ບໍ່ແມ່ນ. ເອົາ ເອົາ ພີ່ນ້ອງເອີຍ ລູກລາວກໍກິນນົມ. ໃສອີ່ຫຼ້າອອກມາດູຫາ ໃຫ້ລູກເຈົ້າອອກມາພີ້ກ່ອນເບິ່ງດູ ລູກສາວເຈົ້າຫາ. ສະບາຍດີລູກ. ສະບາຍດີ. ໃສຜູ້ອີກຜູ້ໜຶ່ງເດ້? ສະບາຍດີນາງ. ສະບາຍດີ. ຜູ້ນີ້ນ້ອງບໍ່ນີ້ ຜູ້ນີ້ຫາ? ໂດຍເດີ. ເຈົ້າຊື່ຫຍັງລູກ? ຊື່ເຂົ້າທິບ. ຮະ? ຊື່ເຂົ້າທິບ. ເຂົ້າທິບ. ຈັກປີແລ້ວຫາ? 10. 10 ປີ. ຜູ້ນີ້ເດ້ລູກ ຊື່ຫຍັງອັນນີ້ ຜູ້ນີ້? ແພງຈັນ. ນາງແພງຈັນ. ຈັກປີແລ້ວ? 8. 8 ປີ. ພາກັນເຂົ້າໂຮງຮຽນຢູ່ບໍ່? ເຂົ້າ. ຫ້ອງ ປໍ ໃດເຈົ້າ? ປໍ 5. ຫ້ອງ ປໍ 5. ເຈົ້າເດ້ລູກ? ຫ້ອງ ປໍ 1. ຫ້ອງ ປໍ 1. ເອີຍ ເວົ້າເປັນຢູ່ ເວົ້າລາວເປັນຢູ່. ຝົນຕົກນີ້ເຈົ້າບໍ່ປຽກບໍ່? ພາກັນນອນຢູ່ໃດອັນນີ້? ປຽກ. ປາດໂທ້ ພີ່ນ້ອງເອີຍເນາະ. ທັງເຮົານຶກວ່າເຮືອນຄົວ ທັງເຮືອນຄົວ ທັງເຮືອນນອນບໍ່? ໂດຍ. ນີ້ດີນີ້. ພໍ່ເຈົ້າເດ້ ພໍ່ເຈົ້າໄປໃສຊະລູກ? ພາໄປເຮັດວຽກ. ພາໄປເຮັດວຽກ. ພີ່ນ້ອງ ເຈົ້າລູກກົກບໍ່? ໂດຍ. ໂດຍເດີ ເອົາໃໝ່ເດີ ໂດຍ ໂດຍເດີ. ມື້ນີ້ບໍ່ໄດ້ເຂົ້າໂຮງຮຽນບໍ່ຊະມື້ນີ້ຫາ? ບໍ່ ເຂົາພັກ. ເຂົາເຈົ້າພັກ. ກິນເຂົ້າແລ້ວບໍ່? ກິນ. ກິນເຂົ້າກັບຫຍັງ? ສົ້ມໝາກຫຸ່ງ. ກິນເຂົ້າກັບສົ້ມໝາກຫຸ່ງ. ໂອ້ຍ ພີ່ນ້ອງເອີຍເນາະ. ນອນຢູ່ນີ້ບໍ່ມື້ຄືນ? ໂດຍ. ພີ່ນ້ອງເອີຍ ຢູ່ແນວໃດເປັນ ຢູ່ຈັ່ງໃດເປັນອັນນີ້. ກິນເຂົ້າກັບສົ້ມໝາກຫຸ່ງວ່າຊັ້ນ. ຍາມໃດພໍ່ເຈົ້າມາ? ບໍ່ຮູ້. ມື້ແລງມາບໍ່? ໂດຍ. ເປັນເບິດລະບໍ່ນາງ ເຂົ້າໂຮງຮ່ຳໂຮງຮຽນ ເປັນໜັງສືລະບໍ່? ຮຽນຢູ່ ບໍ່ເປັນ. ບໍ່. ຄືວ່າຮອດຫ້ອງ ປໍ 5 ແຫຼະ ບວກເລກໄດ້ຢູ່ບໍ່ລູກ? ບໍ່. ບໍ່ເປັນຊ້ຳ. ວັນຫຍັງມື້ນີ້? ວັນສຸກ. ແມ່ບໍ່ພາບອກແລ້ວໃຫ້ວ່າ ມື້ນີ້ ເວົ້າບໍ່ຈັກຊິຖາມ ແຕ່ວ່າມື້ອື່ນວັນຫຍັງ? ວັນສຸກວັນໝາກ. ມື້ອື່ນບໍ່ບອກເດີ ບໍ່ພາບອກເດີແມ່ເດີ. ມື້ອື່ນວັນຫຍັງ? ມື້ອື່ນວັນເສົາ. ມື້ຕໍ່ໄປວັນຫຍັງ? ວັນສຸກ ວັນເສົາ ແລ້ວກໍວັນຫຍັງບັດນີ້? ວັນທິດ ວັນທິດ. ໂອເຄ ພີ່ນ້ອງເອີຍເນາະ ລູກກິນເຊົ້າແລ້ວບໍ່? ໄປເຂົ້າໃນພຸ້ນບັດນີ້ ໄປເບິ່ງ ອ້າຍເຂົາເຂົ້າເບິ່ງນີ້. ປາດໂທ້ ໂອ້ ໂອ້ ປະຕູບໍ່ອັນນີ້? ໂອ້ ລອຍເດ້ນີ້ ພີ່ນ້ອງເອີຍເນາະ. ຢູ່ກັນໄດ້ເປັນອັນນີ້. ສະບາຍດີເດີເອື້ອຍເດີ. ສະບາຍດີ. ໂທ້ ນອນກັນຢູ່ນີ້ເລີຍ ອັນນີ້ຕິ? ອັນນີ້ຕິ? ນອນຢູ່ນີ້. ບໍ່ມີງູມີແງວລອຍເຂົ້າມາບໍ່? ຄືເພິ່ນກະດັກກະດໍແທ້ນີ້ ຢູ່ເຮືອນນີ້. ຢ້ານຮັກ ບໍ່ເປັນເສດແນວໃດ. ດິນໃຜເຈົ້າຢູ່? ດິນເຈົ້າເອງບໍ່? ບໍ່ ດິນເຂົາ. ດິນໃຜ? ດິນພວກຢູ່ເທິງ. ດິນພີ່ນ້ອງບໍ່? ຮັກດຽວນີ້ເຂົາບໍ່ ເຂົາໄລ່ ຮັກນຳບໍ່ມີດິນ ເຮົາຢູ່ເລີຍ ເຮົາອົດເອົາ. ເຂົາຮ້າຍນະ ເຂົາຢາກປະອັນນັ້ນ ງົວຄວາຍຢູ່ນີ້ ເຂົາຢູ່ເລີຍ. ເພິ່ນຢາກເອົາໄວ້ງົວໄວ້ຄວາຍນຳນີ້ບໍ່? ເພິ່ນຢາກໃຫ້ເຈົ້າໄປ. ໂດຍ. ເຮົາອົດ ເຂົາເວົ້າແນວໃດເຮົາກໍອົດ. ເຈົ້ານີ້ບໍ່ໂທຫາບ່າວເຈັບຄືນນີ້? ແມ່ນ ຂໍໂທດ. ໂຕນີ້ເຮືອນໃຜຊະເອື້ອຍ? ໂຕນີ້ເຮືອນໃຜ? ເຮືອນພີ່ນ້ອງ. ເຮືອນພີ່ນ້ອງ ເພິ່ນໄປໃສ? ເຂົາໄປນອນ ເຂົາເນົາບໍ່ຄາລູກກໍຍັງ ເຂົາໄປນອນເປັນເດືອນ 2-3 ເດືອນ ເຂົາໄປເຮັດມັນ. ເພິ່ນໄປນອນຢູ່ໄຮ່ຢູ່ສວນພຸ້ນ. ໂດຍ. ພີ່ນ້ອງເອີຍເນາະ ຜົວເຈົ້າໄປເຮັດວຽກບໍ່? ໂດຍ. ເຈົ້າຊື່ຫຍັງເຈົ້ານະ? ນາງເຄີ. ນາງເຄີ ຈັກປີແລ້ວ? 25 ປີ. 25 ປີໜຶ່ງບໍ່? ໂອ້ ຜູ້ນ້ອຍນີ້ຊື່ແນວໃດນີ້? ນາງຈັນແສງ. ນາງຈັນແສງ ໄດ້ຈັກເດືອນຈັກປີແລ້ວ? 8 ເດືອນ 8 ເດືອນປາຍ. 8 ເດືອນ 8 ເດືອນ 12 ມື້. 8 ເດືອນ 12 ມື້. ໂດຍ. ໂອ້ ພີ່ນ້ອງເອີຍ ຍັງບໍ່ທັນພໍເດືອນພໍປີ. ໃຊ້ເຈົ້າຢູ່ເຈົ້າກິນກັນແນວໃດ? ອັນນີ້ນ້ຳຢູ່ນ້ຳກິນບໍ່ ອັນນີ້ຫັ້ນນະ? ນ້ຳກິນ. ໂອ້ ໄປເອົາມາແຕ່ໃສອັນນີ້? ຢູ່ຫັ້ນນ້ຳສ້າງ. ປາດໂທ້ ພີ່ນ້ອງເອີຍ ເສື້ອຜ້າໜ້າແພກໍຕາກໄວ້ນີ້ເລີຍ ອັນນີ້ກໍຢູ່ນີ້ເລີຍ. ຝົນຕົກເຈົ້າຢູ່ເປັນບໍ່ນີ້? ບໍ່ເປັນນະ ບໍ່ເປັນເສດແນວໃດ ແນວເຮົາທຸກຍາກ. ເຫິງແລ້ວບໍ່ເຈົ້າຢູ່ນີ້? ເຫິງ. ຈັກເດືອນຈັກປີແລ້ວ? ນັບແຕ່ 10 ປີ ນັບແຕ່ອັນນັ້ນ ຂ້ອຍບໍ່ທັນໄດ້ມີອັນນີ້. 10 ປີພຸ້ນ. ຕັ້ງແຕ່ອັນນີ້ບໍ່ທັນເກີດຊ້ຳບໍ່? ກຳລັງເກີດບໍ່? ໂດຍ ນັບແຕ່ອັນນີ້ບໍ່ທັນເກີດ. ນີ້ກໍໄຂ້ ເປັນໄຂ້ອີກຫັ້ນກໍໄດ້. ມີແຕ່ລູກຜູ້ຍິງເບິດເລີຍ ຜູ້ຍິງລະວ່ານີ້ກໍໄດ້. ໂດຍ. ໄດ້ຜູ້ຍິງເບິດເລີຍໄດ໋ລາວ ພີ່ນ້ອງເອີຍເນາະ. ອັນເຂົ້ານ້ຳເຈົ້າເອົາມາແຕ່ໃສກິນ? ເຈົ້າມີໄຮ່ ເຈົ້າເຮັດໄຮ່ບໍ່? ໄປຢືມອັນນັ້ນ ມີໄຮ່ຮັກບໍ່ຫຼາຍ ລີງກິນ. ລີງກິນ? ໂດຍ. ລີງປ່າກິນ? ລີງກັບໝູປ່າ. ລີງກັບໝູປ່າກິນ. ເຮົາເຂົ້ານຳພວກນ້ອງຊາຍ ເຂົ້າກໍປັນກັນນຳພວກນ້ອງຊາຍ ຄັນນ້ອງຊາຍຂ້ອຍປັນ ຂ້ອຍໄດ້ມາ ຄັນນ້ອງຊາຍຂ້ອຍບໍ່ປັນ ເຮົາບໍ່ໄດ້ມາ. ພີ່ນ້ອງເອີຍເນາະ. ເປັນຫຍັງນະ ເປັນຫຍັງນະ? ແພງ ແພງ. ຢູ່ກັບສາມພໍ່ ສາມແມ່ລູກ. ຜົວເຈົ້ານັ້ນມາຊຸມື້ບໍ່? ຕອນແລງມາບໍ່? ບໍ່ ເພິ່ນໄປນອນເຝົ້າອັນນັ້ນ ໄຮ່ ໄປຖາງໄຮ່. ໄຮ່ເຈົ້າເອງນີ້ບໍ່? ແນວເຂົ້ານຳເຂົາ. ເຂົ້ານຳເຂົາຄືແບບໃດ? ເຮົາບໍ່ເຂົ້າໃຈ. ໄປເຮັດນຳເຂົາ? ໄປເຮັດນຳເຂົາ ດິນເຂົາ ຂອງເຮົາບໍ່ມີດິນ. ແລ້ວເຂົາບໍ່ໃຫ້ເຮົາຖາງດົງ. ໂອ້ ໃສແນວຢູ່ແນວກິນ ເຈົ້າພາກັນກິນເຂົ້າແບບໃດຈັ່ງໃດ? ໝົດລະ ລູກຂ້ອຍໄປລ້າງ. ເກືອບ ລູກກໍຫິວນົມ ພີ່ນ້ອງເອີຍເນາະ. ຜູ້ນີ້ລູກກົກເຈົ້າອັນນີ້ເນາະ? ໂດຍ. ໂອ້ຍ ບໍ່ໜ້າເຊື່ອເດ້ວ່າຊິຢູ່ນີ້ນີ້ ພີ່ນ້ອງເອີຍ. ຫຼາຍຄົນຜ່ານມາເຫັນກໍບໍ່ຄິດວ່າມີໃຜຢູ່ດອກ ບໍ່ຄິດວ່າມີຄົນຢູ່ຫັ້ນນະ. ເຮົາກໍນຶກວ່າເຮືອນຄົວເຮືອນຫຍັງຈະ ເຄີຍມີຫຍັງລອຍເຂົ້າມານອນຢູ່ນີ້ບໍ່? ມີງູມີຫຍັງເຂົ້າມາບໍ່? ບໍ່. ຕະ ປົກກະຕິ ປົກກະຕິຢູ່. ເວລາລົມພັດເທົ່ານີ້ກໍຢູ່ ຄັນແມ່ເຂົາມາເຮົາຢູ່ເຮືອນເຂົາ ຄັນບໍ່ແມ່ເຮົາໄປເລາະຢູ່ເຮືອນເຂົາ. ບໍ່ ແມ່ພວກນີ້ມາເຮົາຂຶ້ນຢູ່ເຮືອນພວກ. ຄັນວ່າອັນນີ້ເພິ່ນມາແຫຼະ ຄັນບໍ່ມີໃຜມາແລ້ວຂຶ້ນນອນເທິງນີ້ບໍ່? ໄປຄອບເຂົາໄປນອນເນາະ ອ້າຍນ້ອງເຄງໆ. ອ້າຍນ້ອງໃກ້ໆກັນມາຂໍຢູ່ນຳເພິ່ນນີ້ຕິ. ດິນເພິ່ນອັນນີ້ກໍໄດ້. ພີ່ນ້ອງເອີຍ ຢູ່ໄດ້ເປັນນ້ອງສາລີ ຮູ້ຈັກກັນຢູ່ລະຫວາ? ກັບພໍ່ນ້ອງສາລີຮູ້ຈັກກັນບໍ່? ພີ່ນ້ອງກັນບໍ່ ຫຼືວ່າຈັ່ງໃດ? ບໍ່ ຫາກຮູ້ຈັກກັນ ຮູ້ຈັກຄົນໃນບ້ານນີ້ຊື່ໆຕິ. ໂດຍ. ຈັກແນວຊິວ່າແລ້ວ ເລີຍເຫັນແລ້ວນີ້ກໍໄດ້ ກໍຢູ່ເປັນຕາກະໂດດແທ້. ໃຊ້ເຂົ້າເຈົ້າຍັງເຫຼືອຈັກໂລຈັກອັນນັ້ນດຽວນີ້ລະ? ໝົດແລ້ວ ເຮົາມາກິນ ມາກໍເລີຍແດບຍັງບໍ່. ຄັນແມ່ນາງໄພເຄີຍມາ ເບິດເລີຍ ເບິ່ງຫາ ໝົດ ບໍ່ວ່າດອກ ກ້ຽງຕຶບເລີຍ. ກ້ຽງເນາະ ກິນ ກຳລັງດັງກິນເຂົ້າ. ອໍ ໂຕ ຈັກໜ້ອຍໄປເອົານຳນາງໄພ ສ່ຳນີ້ ພໍດີແລ້ວເຮົາກິນ. ເຂົ້າເບິດເລີຍບໍ່? ບໍ່ມີເຂົ້າກິນຈ້ອຍ? ບໍ່ມີ. ອຶດນະ ບໍ່ງາມວ່າເຮັດ ເຂົ້ານຳເຂົາກໍບໍ່ງາມ. ໄດ້ຈັກສອບ? ປີນີ້ໄດ້ເກົ້າສອບ. ໄດ້ຫຍັງເກາະ? ເກົ້າສອບ. ໄດ້ເກົ້າກະສອບ. ອໍ ມັນກໍບໍ່ພໍກິນແຫຼະເນາະ ຫຼາຍຄົນ. ພີ່ນ້ອງເອີຍ ຢູ່ຮິມບ້ານພີ້ເລີຍນະພີ່ນ້ອງ ຢູ່ຮິມຄອງ ຢູ່ທົ່ງນາພີ້ເລີຍ ພີ່ນ້ອງເອີຍເນາະ. ໂຕ ອັນນີ້ ເຮົາຖ່າຍບໍ່ໄດ້ ມັນເປັນນົມມັນ ມັນເຫັນບັງໆໄວ້ໃຫ້ແດ່. ພີ່ນ້ອງ ເປັນໄຂ້ບໍ່ສະບາຍຕິ? ລາວນີ້ກໍໄດ້ ແຕ່ລະມື້ເຈົ້າກໍບໍ່ໄດ້ໄປເຮັດຫຍັງບໍ່? ບໍ່. ເອົາລູກນ້ອຍນີ້ ເຮັດຫຍັງບໍ່ໄດ້? ບໍ່ໄດ້. ມີແຕ່ຜົວລະໄປເຮັດ ມີແຕ່ຜົວໄປຮັບຈ້າງ. ອີຫຼ້ານີ້ກໍເຂົ້າໂຮງຮຽນຢູ່. ເຂົ້າ. ແມ່ເອົາເງິນໃຫ້ໄປໂຮງຮຽນມື້ຈັກພັນລູກ? ກໍວ່າ ບໍ່ມີ. ບໍ່ໄດ້ເລີຍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ ບໍ່ມີເງິນ. ບໍ່ມີເງິນ. ໂດຍ. ກໍແມ່ນຢູ່ລະວ່າມັນມື້ໄດ້ໜ້ອຍ ມື້ໄດ້ຫຼາຍບໍ່ ຫຼືວ່າບາງມື້ໄດ້ ບາງມື້ບໍ່ໄດ້ ຫຼືວ່າຈັ່ງໃດ? ເຈົ້າໃຫ້ມື້ຈັກພັນໃຫ້ລູກ? 5000. 5000. ຜູ້ນັ້ນກໍ 5000 ຊິບໍ່? ໂດຍ. ໃຊ້ອັນນັ້ນ ອັນຜ້າຫົ່ມຜ້າແພ ເຈົ້ານອນ ພາກັນຫົ່ມນອນ. ນີ້ ນີ້ ເບິ່ງໜ້ອຍ. ພີ່ນ້ອງເອີຍເນາະ ຄັນຢາກເຮັດກິນກໍເອົາອາກມຸງ ບໍ່? ບັດນອນຈັກໜ້ອຍກາງອີກ. ກາງມຸ້ງກໍຢູ່ນີ້ແລ້ວຕິ ນີ້ຕິ ບັດກິນ ເຮັດກິນໃຫ້ຢູ່ກິນລາວອອກ. ໂດຍ. ນອນຢູ່ເຮືອນຄົວນີ້ເລີຍນະ ລາວກໍໄດ້ ພີ່ນ້ອງເອີຍ. ຢ້ານຖືກອັນນັ້ນໄຟ ຄວັນໄຟເປື້ອນ. ຫຼັບແລ້ວ ຈັ່ງໃດກໍໄດ້. ອ່ະ ຖ້າອ້າຍຈັກໜ້ອຍເດີ ດຽວອ້າຍຊິໄປເອົາເຄື່ອງມາໃຫ້ເດີ. ເດັກນ້ອຍມາຊິອັນນີ້ບໍ່ ຊິຫຼາຍໄປຈັກ. ພີ່ນ້ອງເອີຍ ນີ້ໝ່ອງຢູ່ໝ່ອງພັກເພິ່ນວ່າຊັ້ນເນາະ ຕາມລາວວ່າໄດ໋ ພີ່ນ້ອງເອີຍ. ຢູ່ຈະໄດ້ເປັນອັນນີ້ ຊິເອົາແນວຢູ່ແນວກິນມາໃຫ້ ກໍລູກລາວກໍດູດນົມລົງໄປລົງມາຢູ່ ບໍ່ສະບາຍເນາະ. ກໍເຫັນແລ້ວກໍບໍ່ຈັກແນວຊິວ່າ ບໍ່ລີກໍໄດ້ ບໍ່ຈັກແນວຊິເວົ້າ ຊິເປັນຊິໄປເລີຍ ອັນນີ້ຈະນີ້ແບບນີ້. ອະນາຖາແຮງເນາະ ໂພດໂພ. ມ່ນຫຍັງເກາະ? ອັນນີ້ປາແພ ໄດ້ປາຄຳ ຈະແມ່ນປາຄຳໂຕໃດກິນອັນນີ້ກິນນີ້ ເບິ່ງ ອ້າຍຊິແບ່ງໃຫ້ມາ. ເອົາ ແມ່ເພິ່ນມາແຕ່ຫຍັງ ແມ່ລາວບໍ່ນະ? ເຮືອນເຈົ້າບໍ່ນີ້ເອີຍ? ອັນນີ້ຫຳເອົາ ເອົາມີເອົາ ໄວ້ກິນນຳກັນເດີ ເອົາແບ່ງກັນກິນເອົາ. ໄປເຫັນເພິ່ນກິນເຂົ້າກິນນີ້ ນ້ອງແນງ ນ້ອງແນງຢູ່. ເຈົ້າມາແຕ່ໃສນະ? ເຈົ້າມາແຕ່ທ່າແຕງ. ໄປຊື້ຫຍັງ? ຊື້ເຂົ້າ ໄປຊື້ເຂົ້າ. ເຂົ້າເບິດແລ້ວບໍ່? ໝົດ. ເອົາ ນີ້ກະປາກະປ໋ອງແບ່ງໃຫ້ເອົາ. ຂອບໃຈເດີ ຂອບໃຈ ຂອບໃຈ ຂອບໃຈ. ເອົາ ບໍ່ເປັນຫຍັງ ເອົາໄວ້ກິນ ເອົາໄວ້ກິນ. ໂອເຄເດີ. ຢູ່ຈັກຄົນເຮືອນ? ຫົກຄົນ ຫົກຄົນ. ຄົນໃດພໍ່ເພິ່ນບໍ່? ພໍ່ເພິ່ນ ບໍ່ແມ່ນ ພໍ່ໄປ ພໍ່ໄປແລ້ວ. ພໍ່ໄປໃສ? ໄປສວນ ໄປສວນ. ໂອ້ ເອົາ ໂອເຄ ໄປ ໄປ ຂອບໃຈເດີ ຢູ່ດີມີແຮງເດີ. ຂອບໃຈ. ປ້າ ເຮືອນລາວກໍຖືວ່າໜັກເຕີບຢູ່ ພີ່ນ້ອງເອີຍເນາະ. ໄປ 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 ເຮົາບັດນີ້ບໍ່ເຈັບມາ ເບິ່ງ ເປີຍ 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 ພີ່ນ້ອງເອີຍ ແບ່ງໃຫ້ນ້ອງໆເພິ່ນ ເຂົ້າຕົ້ມຂະໜົມເນາະ ແບ່ງກັນ. ຕໍ່ ຜູ້ເລັກຜູ້ນ້ອຍໄປ ເລີຍມີປາກະປ໋ອງ ມີຕົ້ມຂະໜົມເນາະ. ຄັນຊິໃຫ້ແຈກໄປເລີຍນີ້ກໍບໍ່ໄຫວ ແລ່ນມາເບິດບ້ານພໍແຮງອີກ. ມັນເປັນບ້ານໃຫຍ່ເດ້ ແຕ່ວ່າມັນກະປະປົນໄປດ້ວຍຜູ້ຄົນເນາະ ທີ່ທຸກທີ່ຍາກ ກະຢູ່ລວມໆກັນວ່າຊັ້ນ ພີ່ນ້ອງເອີຍເນາະ. ລຳບາກແຮງ ຝົນກໍຕົກພີ່ນ້ອງເອີຍ. ໂອ້ ຝົນຕົກໄດ້ຢູ່ພີ້ ຢູ່ບ້ານເຮົາມັນຄືວ່າໂອເຄຢູ່ ພໍມາພີ້ແລ້ວເອົາເລື່ອງ. ຕະ ລາວໄດ້ລູກໃໝ່ບໍ່ນັ້ນກໍໄດ້? ລູກເຈົ້າບໍ່? ຜູ້ສາວ. ຮະ? ຜູ້ສາວ ລູກເຈົ້າ? ນີ້ລູກຜູ້ນີ້. ໂຢ ຄືຍັງວ່າໄດ້ລູກແລ້ວຊັ້ນເນາະ. 14 ປີ. ອັນນະ 14 ປີ ຈະໄດ້ລູກແລ້ວຊິບໍ່? ປ້າຕະ ພີ່ນ້ອງເອີຍເນາະ. ພີ່ອອກມາພີ້ເອີຍມາ ເອົາພາກັນອອກມາພີ້ມາ ຈະເອົານີ້ໃຫ້. ຝົນຕົກ ຝົນຕົກແຮງ. ເຈົ້າຮູ້ຈັກກັນ ເຈົ້າເຫັນລາວນຳໃສ ເຈົ້າຮູ້ຈັກກັນບໍ່? ວ່າເຮົາເຫັນໃນໂທລະສັບ. ເຫັນໃນໂທລະສັບ. ໂດຍ. ເຫັນບ່າວເຈັບໃນໂທລະສັບ. ຫຼໍ່ບໍ່? ຈິງ. ຫຼໍ່ບໍ່ວ່າຊັ້ນ? ດັງແລ້ວເດ້ບ່າວເຈັບດຽວນີ້ເນາະ. ເອົາ ອັນນີ້ເຮົາເອົາໃຫ້ເດີ. ໂດຍ. ຂະໜົມໄປແບ່ງກັນກິນເດີນາງເດີ. ປາກະປ໋ອງເດີ. ໂອເຄ. ເດັກນ້ອຍກໍຫຼາຍຄົນພີ່ນ້ອງເອີຍເນາະ. ເອົາ ເອົາໄວ້ແບ່ງສູ່ກັນກິນ ໂດຍ ມື້ແລງເດີ. ຂອບໃຈ ຂອບໃຈຫຼາຍໆ ຫຼາຍໆ. ບໍ່ພໍອີກ ເອົາ ໃສ່ເບິດໂລດ ເອົາ ໃສ່ເບິດໂລດ ເອົາ. ແຕ່ວ່າຊິອັນນັ້ນກັນ ມັນຊິບໍ່ພໍກັນ. ຂອບໃຈຫຼາຍໆເດີ. ຝົນແຮງມາເດ ເຈົ້າຊິຢູ່ແບບໃດເອີຍ? ຢູ່ເປັນບໍ່? ຢູ່ໃນນີ້ມັນບໍ່ຫັກບໍ່? ນີ້ເພເບິດບໍ່? ໄປເລະເຮືອນເຂົາ. ໄປເລະຢູ່ເຮືອນເຂົາ. ໂດຍ. ບໍ່ເລະເຮືອນ. ອັນນີ້ກໍເຮືອນພີ່ນ້ອງລາວວ່າ ຕາມລາວວ່າເດ້. ພີ່ນ້ອງ ເຮືອນພີ່ນ້ອງລາວ. ໂດຍ. ເຮືອນພີ່ນ້ອງລາວກໍບໍ່ໄດ້ມີບັນຫາດອກ ນີ້ກໍໄດ້. ພາດ ໄມ້ນີ້ກໍໄປໄວ້ເລີຍ ບໍ່ໄດ້ເປັນຕາຢູ່ນີ້ກໍໄດ້ເນາະ. ໄຟເຈົ້າກໍຕໍ່ລົງມາແຕ່ນີ້ຕິ? ໂດຍ. ໄຟເຂົາ ຄັນຄົນ ສົມມຸດວ່າຄົນຍ່າງຜ່ານນີ້ ເຮົາບໍ່ຮູ້ດອກວ່າມີໃຜຢູ່ອັນນີ້ນະ. ເຂົາຮູ້ນຳ ເຂົາເຫັນນັ້ນນະ. ເຫັນຢູ່ ກໍນຶກວ່າເຮືອນຄົວເຮືອນຫຍັງຫັ້ນນະ. ເຂົາໄປເບິ່ງ. ເຂົ້າມາເບິ່ງກໍມີຄົນຢູ່ຄົນຫຍັງກະດະກະດໍຢູ່ ຈົບດີຢູ່. ໂອ້ ກະບາບພີ່ນ້ອງເອີຍເນາະ. ໄປ ເຮົາໄປປະແລ້ວເດີ ຢູ່ດີມີແຮງເດີເດີ. ໂດຍ. ໂຊກດີມີແຮງຄືກັນ. ໂຊກດີມີແຮງ ໂຊກໝານລ່ຳລວຍ. ໂດຍ. ເອົາໄວ້ກິນແຊບໆເດີ. ໂດຍ. ໄດ້ກິນເລື້ອຍຢູ່ລະວ່າແບບນີ້ກໍໄດ້? ໄດ້ກິນ. ຖ້າມີເງິນເດ ຈັ່ງໄດ້ໄປຊື້ກິນບໍ່ ຫຼືວ່າຈັ່ງໃດ? ໄປຊື້ກິນ. ບໍ່ມີກໍຈ້ຳແຈ່ວ. ບໍ່ມີກໍຈຳເປັນໄດ້ຈ້ຳແຈ່ວ. ແຕ່ວ່ານັ້ນ ຜັກຕຳ. ຜັກອັນນັ້ນບໍ່ ເຈົ້າປູກຜັກບົ້ງຜັກຫຍັງຄືໃຫຍ່ແທ້ນະ? ຜັກເຈົ້າບໍ່ນະ? ໂດຍ. ໂອ້ ພີ່ນ້ອງເອີຍ ເຮົາຊື່ບ່າວລີເດີ. ໂດຍ. ມາແຕ່ສະຫວັນນະເຂດພຸ້ນ. ເຄີຍເບິ່ງຢູ່ບໍ່ໃນຊ່ອງເຮົານີ້? ເຄີຍ. ເຄີຍບໍ່ໄປ? ເອີຍ ເຄີຍເບິ່ງແຕ່ບ່າວເຈັບບໍ່? ເອົາ ເຫັນບ່າວເຈັບກັບອ້າຍ. ເຫັນບ່າວເຈັບກັບເຮົານີ້ບໍ່? ໂດຍ. ບ່າວຕຽງຮູ້ຈັກບໍ່ ບ່າວຕຽງ? ບໍ່ຈັກ. ບ່າວລີໄປກໍບ່າວເຈັບເລື້ອຍເດ້ພີ່ນ້ອງເອີຍເນາະ. ສູ້ໆເດີເອື້ອຍເດີ ສູ້ໆ. ເອົາ ນ້ອງໄຫ້ອີກແລ້ວບັດນີ້ຫັ້ນນະ. ມາກ່ອນຊິໄປຂໍໂທດເດີ. ໂດຍ. ລຳບາກບໍ່ຢູ່ແບບນີ້? ລຳບາກ ອຸກໃຈ ນອນຄຶດຢາກໄດ້ ຢາກເຮັດເຮືອນ ບໍ່ໄດ້ ຫາເງິນກໍບໍ່ໄດ້ ໄດ້ບໍ່ຫຼາຍ. ໄດ້ແຕ່ພໍໄດ້ຊື້ກິນຊື່ໆເນາະ. ໂດຍ. ແຕ່ພໍໄດ້ຊື້ຢູ່ຊື້ກິນ ຊື້ກິນເຂົ້າ ຊື້ກິນຂອງກິນໃຫ້ລູກ ບໍ່ໄດ້ໃຫ້. ຊື້ເຂົ້າຊື້ນ້ຳກິນກໍເບິດແຫຼະ ມັນບໍ່ໄຫວແລ້ວ. ໂດຍ. ແນວອື່ນບໍ່ມີຊິຊື້ເນາະ. ມີແຕ່ພີ່ນ້ອງແຫຼະຊ່ວຍ ຄັນເຮົາອຶດ ອຶດອີ່ຫຼີລະເຂົ້າ ພີ່ນ້ອງເຮົາຢູ່ພູນ້ຳຄວນມາໃຫ້ເຂົ້າເຄິ່ງກະສອບພໍກິນ. ພີ່ນ້ອງ ລາວຢູ່ໄປ ຄັນບໍ່ມີພີ່ນ້ອງ ບໍ່ມີອັນນັ້ນ ນ້າສາວຂ້ອຍມາ ອຶດ. ຢູ່ບ້ານນີ້ເລີຍບໍ່ເຈົ້ານະ? ໂດຍ. ຄົນບ້ານທົ່ງຫວາຍນີ້ເລີຍ? ໂດຍ. ຜົວເຈົ້າເດ? ຢູ່ນີ້ຄືກັນ. ຢູ່ນີ້ຄືກັນ. ອັນເອື້ອຍຊື່ຫຍັງເກາະ? ຄື. ເອື້ອຍຄື. ຖາມວ່າເອື້ອຍຄື ເຮືອນເອື້ອຍຄືຢູ່ໃສ ເຂົາເຈົ້າຈັກໂລດບໍ່? ຈັກ. ຖາມນຳມື້ນີ້. ຈັກ. ຈັກເລີຍ. ຈັກ. ຖາມນາຍບ້ານກໍຈັກໂລດເນາະ. ຈັກ. ຈັກເລີຍ. ໂອເຄ. ຄືອາລັນ. ຄືອາລັນ. ໂດຍ. ພີ່ນ້ອງເອີຍ ຜົວອາລັນ. ຜົວອາລັນ. ໂດຍ. ຜົວອາລັນ ແລ້ວເຂົາເຈົ້າຈັກເລີຍວ່າຊັ້ນ. ເອີຍ ຢາກໄດ້ເຮືອນໝ່ອງຢູ່ໃຫ້ໄດ້ທີ່ສຸດຕອນນີ້ເນາະ ໃຫ້ມັນປອດໄພ ໃຫ້ມັນດີໆແດ່. ໂດຍ. ຢ່າງໜ້ອຍກໍແບບນີ້ກໍຍັງດີເດ້ ພໍມີໝ່ອງລັອກໝ່ອງອີ່ຫຍັງນີ້. ຄັນເຮັດແລ້ວຊິໄປເຮັດຢູ່ໃສ? ຄັນເຈົ້າມີເງິນ ເຈົ້າຊິໄປເຮັດເຮືອນຢູ່ໃສ? ບໍ່ໄດ້ນະ ດິນອີ່ຫຍັງກໍບໍ່ມີ. ອັນນີ້ກໍດິນພວກນີ້. ຖາມເພິ່ນຄັນນັ້ນນະ. ດິນບັກຫຳນີ້. ເຮົາຢູ່ ເຮົາບໍ່ຢາກຢູ່ແລ້ວດຽວນີ້ ຢູ່ນີ້ແຮງສົກກະປົກກໍຍັງ ເນາະ ກະເທີນ ບໍ່ມີດິນ ບໍ່ມີດິນຢູ່ ຢູ່ເລີຍ. ເຂົາເວົ້າແນວໃດເຮົາກໍຟັງ ອົດເອົາ. ແນວຈຳເປັນ. ຂອງພີ່ນ້ອງກໍບໍ່ມີດິນ ມີຮັກສ່ຳເຂົາຢູ່ ໃຫ້ເຮົາບໍ່ມີ ເຂົາບໍ່ເປັນຊິປັນ. ຢາກໄດ້ດິນ ຢາກໄດ້ໝ່ອງຢູ່ໝ່ອງເຊົາໃຫ້ມັນດີກວ່ານີ້ແດ່ເນາະ ກໍແບບລູກນະ ໂດຍ ລູກສອງສາມຄົນແລ້ວລາວກໍໄດ້. ຢູ່ຮິມນີ້ເປັນຄອງນະພີ່ນ້ອງ ຢູ່ຮິມດອນເລີຍລາວກໍໄດ້ເນາະ. ທີ່ສຸດເລີຍນີ້ຢາກໄດ້ດິນຢູ່ ຢາກໄດ້ດິນນີ້ ຢາກໄດ້ເຮືອນຢູ່ເນາະ. ໂດຍ. ເຂົ້າກິນສຳຄັນ. ໂດຍ. ບໍ່ເປັນຫຍັງ ຢາກໄດ້ ເຮືອນ ຢາກໄດ້ດິນ ຢາກໄດ້ເຂົ້າກິນ. ຫາກຄຶດແນວໃດກໍບໍ່ໄດ້ ຄຶດແນວໃດກໍບໍ່ໄດ້. ແຕ່ຢູ່ນີ້ກໍເພິ່ນໃຫ້ຢູ່ ເພິ່ນບໍ່ຢາກໃຫ້ຢູ່ແລ້ວບໍ່ ຫຼືວ່າຈັ່ງໃດ? ບໍ່ ເພິ່ນຊິໄລ່ໜີເລີຍ. ເຂົາຊິໄລ່ໜີ ຫາກເນາະ ເຮົາບໍ່ມີດິນ ເຮົາກໍເລີຍອົດ ຂໍຢູ່ນຳເພິ່ນໄປ. ພີ່ນ້ອງ ເຂົາ ຂອງເຂົາມີງົວຄວາຍ ເຂົາຢາກປະງົວຄວາຍຢູ່ນີ້. ເພິ່ນຍັງເຮັດຄອກງົວຄອກຄວາຍນະ ວ່າແລ້ວກໍໄດ້. ໂດຍ. ມັນໃກ້ຮິມທົ່ງເດ້ພີ່ນ້ອງເອີຍ. ໂດຍ. ງົວຄວາຍມາຢູ່ນີ້ແລ້ວກໍ ຕອນເຊົ້າຄັນເຮົາກິນເຂົ້າ ເຮົາອັດປະຕູເນາະ ເດັກນ້ອຍມັກໄປຂີ້ ແມ່ນ. ໂອ້ ອາບນ້ຳອາບໃນຈະອາບຢູ່ໃສເອື້ອຍ? ອາບນ້ຳຫ້ວຍ ເຂົາອາບນ້ຳເຂົາຕາກຫັ້ນ ນ້ຳສ້າງເຂົາ ເຮົາເຂົ້າ. ນ້ຳກິນເດ້ ນ້ຳກິນໄປເອົາຢູ່ຫ້ວຍ? ບໍ່ ເຂົານ້ຳເຂົາ ມີນ້ຳສ້າງຫັ້ນ ຫັ້ນນ້ຳສ້າງ ທ່າຫັ້ນ ເຈົ້າກໍ ເຮົາເຂົ້າຕັກນ້ຳເຂົາ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປ ເຮົາເມືອປະກ່ອນເດີ ຄັນວ່າມີໂອກາດມີເວລາແລ້ວຊິມາຢ້ຽມໃໝ່ເດີເອື້ອຍເດີ. ໂດຍ. ເບິ່ງ ຊິເອົາເງິນໄວ້ໃຫ້ເຈົ້າ ໄວ້ຊື້ຢູ່ຊື້ກິນເດີ ໄວ້ໃຫ້ລູກໃຫ້ເຕົ້າເດີ. ຂອບໃຈຫຼາຍໆ. ຂອບໃຈຫຼາຍໆ ບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ລະບໍ່ແມ່? ຮະ? ໄດ້ລະບໍ່ແມ່? ໄດ້ລູກແລ້ວເຮົານະ. ໂດຍ. ໄດ້ທັງລູກໄດ້ທັງເມຍ. ຂໍໃຫ້ລ່ຳໃຫ້ລວຍ ໂຊກດີມີແຮງ ຂໍໃຫ້ຖືກເລກຫົກໂຕເດີອ້າຍເດີ. ໂດຍ. ເປັນຫຍັງຄືຖາມວ່າໄດ້ເມຍ? ຄັນບໍ່ໄດ້ເມຍນະ ຊິຫາເມຍໃຫ້ບໍ່? ບໍ່ແມ່ນ ຢາກຮູ້ຊື່ໆ. ຢ້ານວ່າຊິຫາຜູ້ສາວແຖວນີ້ໃຫ້. ບໍ່ແມ່ນ. ມີແລ້ວ ເຮົາມີລູກໜຶ່ງຄົນ ມີເມຍໜຶ່ງຄົນ. ໂດຍ. ພີ່ນ້ອງ ລູກເຮົາກໍຊິໃຫຍ່ກວ່ານີ້ແຫຼະ ຈັກໜ້ອຍຍ່າງແລ້ວ ຊິ 2 ປີແລ້ວລູກເຮົານະ. ໂດຍ. ຢູ່ດີມີແຮງເດີ ສູ້ໆເດີເອື້ອຍເດີ ນາງເດີ. ໂດຍ. ຈົບດີແຫຼະ. ມີແຮງ. ໂອເຄ ໂອເຄ ມາ ມາ ມາເບິ່ງໄມກ່ອນ. ພີ່ນ້ອງເອີຍ ໄປ ພີ່ນ້ອງ ລາວກໍໄປ ໂຕ ໄປ ໄປລວກສູ່ກັນກິນໂລດເດີ. ໂອ້ຍ ບໍ່ໄດ້ເປັນແຕ່ເອົາເຮືອນຊານກໍໄດ້ເນາະ. ໄປ ພີ່ນ້ອງ ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຝາກພີ່ຝາກນ້ອງເນາະ ພິຈາລະນາຊ່ອຍກັນ ພີ່ນ້ອງເອີຍ. ຂາດເບິດທຸກສິ່ງທຸກຢ່າງ ແລະ ອາໄສຢູ່ດິນດອນຕອນຫຍ້າເຂົາ ວ່າຊັ້ນ ຕາມລາວວ່າໄດ໋ ພີ່ນ້ອງເອີຍເນາະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງໂຊກໝານ ພີ່ນ້ອງເນາະ. ມີໂອກາດບ່າວລີກໍຈະມາຢ້ຽມມາຢາມລາວໃໝ່ ຖ້າໄດ້ມາກໍຊິຊື້ແນວຢູ່ແນວກິນ ເຂົ້າຊື້ນ້ຳມາຝາກລາວ ແນວໃດກໍຈັ່ງວ່າກັນເນາະ. ໂຊກໝານລ່ຳລວຍ ບາຍບາຍພີ່ນ້ອງ ໂດຍໆ ແລ້ວຈັ່ງວ່າກັນ.